ເນາະ ເຮົາຊິມາແຈ້ງຂ່າວດີເລີຍຊະມື້ນີ້ ມື້ວັນທີ 29 ເດີ ງານລົງໄດ້ບໍ່? ບໍ່ ມື້ວັນທີ 29 ເປັນວັນຄ້າຍວັນເກີດບ່າວນິວ. ຂ່າວດີບໍ່? ຂ່າວດີ ວ່າຈະເປັນຂ່າວຮ້າຍ. ມື້ວັນທີ 29 ແມ່ນເດືອນ 6 ນີ້ແມ່ນວັນຄ້າຍວັນເກີດບ່າວນິວເນາະ ພີ່ນ້ອງເນາະ ກະຊິ ວັນເກີດນີ້ເດ້ ຍັງອີກຕັ້ງ ວັນເກີດນີ້ເດ້ເດີ 19 ມື້ ວ່າຊິປີ້ງຢູ່ເດ້ນີ້ ຖ້າພໍດີໄຟອ່ອນນຳນີ້ເນາະ. ພໍດີປີ້ງເດ້ນີ້ນ້ອຍ. ສຽບແມ່ນ້ອຍ ສຽບແມ່ ສຽບແມ່. ສຽບ ສຽບ ໄປ. ຝົນຊິຕົກມາແລ້ວ ປ້າ ເບິ່ງດູຜູ້ ພາຍຸອີກແລ້ວ. ຜູ້ ປ້າ ຕົກໃຈເລີຍບໍ່? ພີ້ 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 ໃຊ້ລ່ວງໄປເລື້ອຍໆ ພີ່ບ້ານີ້. ນ້ອງນ້ອຍຕີບ່າວນິວວັນນີ້ ພີ່ນ້ອງ. ເມືອໄປຫາ ຖາມເຮົານີ້ນະ ເມືອ ຫາມັນເກັ່ງຂາດ ຍ່າງໄດ້ຢູ່. ເດີ ມັນໄກເນາະ ຝົນຕົກ. ດຽວມັດເລີຍ ມັນໝູ່ບັດ ມັດແຕ່ໂຊກເລີຍເນາະ ໃສ່ໄມ້ພາມາ ມັດເຊືອກລາກອອກໄປນຳທາງທີ່ຄັກນັ້ນນະເນາະ ພໍດີຈ່ອຍເລີຍໜ້ອຍ. ບໍ່ຈ່ອຍ ມີແຕ່ຊິຕາຍຕິເຈົ້າ. ນີ້ແຫຼະ ເຂົ້າຢາກປານະບ່າວເອີຍ. ເອົ້າ ໜ້າແຜກຍັງມີຢູ່ບໍ່? ກໍນ້ອງບໍ່ໄດ້ເດ້ ຄິດເຫັນເຂົາເຈົ້າກໍໂທຫາເຂົາເຈົ້າ. ຍັງບໍ່ເບິດຢູ່ບໍ່ໜ້າແຜກ? ໂດຍ ກໍໄດ້ໆ ກໍນະບ່າວ. ຍັງບໍ່ເບິດຢູ່ບໍ່ໜ້າແຜກກະເທື່ອ? ເຮືອນຢູ່ໃສ? ເຮືອນຢູ່ໃສ? ນ້ອງນ້ອຍຈັກຢູ່ບໍ່? ອັນນ້ອງນ້ອຍນະ ຮູ້ຈັກ. ອັນແມ່ນ້ອງອ້ຳຫັ້ນນະບ່າວ. ຮະ? ນັ່ງລົງ. ອັນທີ່ວ່າແມ່ນ້ອງອ້ຳຫັ້ນເດ້. ອ້ຳ ອ້ຳແທ້ນະ. ນ້ອງເຮົາຫັ້ນເດ້ ຕອນນີ້ ນ້ອງນ້ອຍສົກຕາບໍ່ຕາ. ໄປເອົານ້ຳກັບໄປຫອດໄປສັກຢາວ່າ. ໃສ ຍັງບໍ່ອີ່ມຢູ່ບໍ່ນ້ອຍ? ໂພດໂພ. ເບິດ ເບິດແລ້ວບໍ່ເຮີຍ? ຈັກຊີ້ນລະ ຈາມຮອດນະ. ຢາກບໍ່? ບໍ່ ອີ່ມແລ້ວ ຖາມເບິ່ງຊື່ໆວ່າ ຄືວ່າກິນເກັ່ງແທ້ວ່າຊັ້ນ. ຍັງຢູ່ໃດ໋ ວ່າຊິປີ້ງຢູ່ໃດ໋ນີ້. ຈາມໜຶ່ງ ຖ້າພໍດີໄຟອ່ອນນຳນີ້ເນາະ. ພໍດີປີ້ງເດ້ນີ້ນ້ອຍ. ສຽບແມ່ນ້ອຍ ສຽບແມ່ ສຽບແມ່. ສຽບ ສຽບ ໄປ. ຝົນຊິຕົກມາແລ້ວ ປ້າ ເບິ່ງດູຜູ້ ພາຍຸອີກແລ້ວ. ຜູ້ ປ້າ ຕົກໃຈເລີຍບໍ່? ພີ້ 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 ໃຊ້ລ່ວງໄປເລື້ອຍໆ ພີ່ບ້ານີ້. ນ້ອງນ້ອຍຕີບ່າວນິວວັນນີ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີເດີ ພີ່ນ້ອງ ທັກທາຍສະບາຍດີຢູ່ເຮືອນນ້ອງນ້ອຍຄືເກົ່າ ພີ່ນ້ອງເອີຍ. ສຽງກະແຫບໆມາໃໝ່ຕະຫຼອດ ພີ່ນ້ອງເອີຍ. ພະຍາດນີ້ກະໄດ້. ສະບາຍດີເດີພີ່ຊາຍ ບ່າວຍາວ Channel ພີ່ນ້ອງເອີຍເນາະ. ໄປ ໄປທາງອື່ນພຸ້ນ. ໄປໃສ ໃສອີກ? ທີ່ນອນ. ຮະ ນ້ອຍ ຊິເມືອເຂົ້າຢາຢູ່ບໍ່ໄດ້. ຢ່າມາເດີ ເຫັນບໍ່ ເຕີດົງແລ້ວ ຫຼຸດປຸດ ໂອ້ຍ. ອ້າຍ ເຮັດຄອນເທັນເຮົາແດ່. ໂອ້ ບໍ່ຄອນເທັນແລ້ວເມື່ອຍ ແລ້ວຊິຕັດນີ້ນະ. ບາດໂທ້. ເຮັດຫຍັງ? ເຮັດ ອີຫຍັງ? ອີ ບ່າວຍາວ. ຜູ້ສາວມາແຕ່ທາງໃດນະ? ໃສ ຄືໄດ້ຍິນສຽງ ເນາະ ຄືບໍ່ເຫັນຄົນ. ພຸ້ນ ຢູ່ຫຼຸບພຸ້ນ. ບໍ່ ຢູ່ໃສ? ຜູ້ໃດສຽງປາກຜູ້ໃດ? ຂີ່ລົດໄຖບໍ່? ລົດຈັກ ລົດຈັກ ເດ້ ນີ້ຂຶ້ນ ນີ້ ເຂົາເຈົ້າຈອດ ໃສ? ຜູ້ສາວເນາະ. ຮ້ອງດູນ້ອຍ ນ້ອຍ ສອງສາມຄັນ ຮ້ອງດູ ຜູ້ບ່າວນ້ອຍ. ຮ້ອງເບິ່ງ. ຜູ້ສາວກັບຜູ້ບ່າວ ເຫັນຜູ້ບ່າວຮ້ອງກີກໂລດ. ໄດ້ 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 ໄດ້ພາຍຸແລ້ວ. ໂດຍ ສະບາຍດີເດີສອງໜຸ່ມ ໂດຍ ນ້ອງເອີຍ. ອະໄລນະ ຫາມຂຶ້ນລົດ ຮ້ອນອີ່ຫຼີໃດ໋. ໂອ້ ພີ່ຊາຍເຮົາຕ້ອງຫາມຂຶ້ນແລ້ວ ເຊືອກເຮົາກໍຕຽມມາ. ໄດ້ ໄອ້ຍາວ ເຮົາຕຽມເຊືອກມາເຜື່ອເຈົ້າເລີຍໄດ໋ມື້ນີ້ນະ. ພໍດີ 20 ປາຍເລີຍ ພໍດີ 20 ປາຍເລີຍ. ພໍດີເມືອໄປຫາ ຫາມເຮົານີ້ນະ ເມືອ ຫາມເກັ່ງຂາດ ຍ່າງໄດ້ຢູ່. ເດີ ມັນໄກເນາະ ຝົນຕົກ. ດຽວມັດເລີຍ ມັນໝູ່ບັດ ມັດແຕ່ໂຊກເລີຍເນາະ. ໃສ່ໄມ້ພາມາ ມັດເຊືອກລາກອອກໄປນຳທາງທີ່ຄັກນັ້ນນະເນາະ ພໍດີຈ່ອຍເລີຍໜ້ອຍ. ບໍ່ຈ່ອຍ ມີແຕ່ຊິຕາຍຕິເຈົ້າ. ບໍ່ແຫຼະ ມັນຈັ່ງໃດມັນກໍຢ້ານເຈັບວ່າມັນກໍແລ່ນ ເຖິງຫຍັງແລ່ນແລ້ວເນາະ. ເຈັບບໍ່? ກູເມື່ອຍແລ້ວ ຄືພາບນຳເດ້. ເອີຍ ເມື່ອຍເດ້ ແບບເກັບກົດໄວ້ແລ້ວກໍລະບາຍໄວ້ແລ້ວ ຫົວໄປຫົວມາໄຫຼລວດອອກເດ້ເນາະ. ເອີ ຄືວິນນີ້ນີ້ ເມື່ອຍຫາຍກໍໄຫຼແລ້ວ. ເອີ ເວົ້າແລ້ວກໍພີ່ນ້ອງເອີຍເນາະ ເຮົາຊິມາແຈ້ງຂ່າວດີເລີຍຊະມື້ນີ້ ມື້ວັນທີ 29 ເດີ. ງານລົງໄດ້ບໍ່? ບໍ່ ມື້ວັນທີ 29 ເປັນວັນຄ້າຍວັນເກີດບ່າວນິວ. ຂ່າວດີຢູ່. ເອີ ຂ່າວດີ ວ່າຈະເປັນຂ່າວຮ້າຍ. ເອີ ມື້ວັນທີ 29 ແມ່ນເດືອນ 6 ນີ້ແມ່ນວັນຄ້າຍວັນເກີດບ່າວນິວເນາະພີ່ນ້ອງເນາະ ກະຊິ ວັນເກີດອີ່ຫຼີເດ້. ຍັງອີກຕັ້ງ ວັນເກີດອີ່ຫຼີເດ້ເອີຍ. 19 ມື້. ເອີ ວັນເກີດອີ່ຫຼີເດ້. ຮະ? ວັນເກີດອີ່ຫຼີກະ ຊື່ສະລິບ ວັນຫຍັງ? ວັນເກີດອີ່ຫຼີກະວັນສຸກ ວັນທີ 29 2007. 2007 ເຮົາຮຽນຮອດ ປ.7 ເລີຍແລ້ວ ປ.7 ເຮົາຮຽນຕັ້ງແຕ່ ປ.6 ຮອດ ປ.7 ເລີຍ. 2007 ເອີ. ເຈົ້າ ມ.1 ບໍ່? 2007. ເກັ່ງເລີຍ. ບໍ່ເຈົ້າ. ໂອ້ຍ ແຈ້ງເນາະ 6 ປີເຂົາຮຽນ ປ.1. ອ້າຍກໍຊິແຈ້ງຂ່າວດີກ່ອນເດີ. ອີຫຍັງ? ໃກ້ຊິຮອດແລ້ວ ອ້າຍກໍເດືອນ 7 ນີ້. ເອີ ເດືອນ 7 ພຸ້ນ. ແມ່ນ້ອງມິນນີ້ເດ້. ວັນເກີດເອື້ອຍໄດ້. ໃກ້ໆ ຍັງໃກ້ຢູ່ ບໍ່ເພິ່ງແຈ້ງ. ວັນທີ 12 ເດືອນ 7 ໄດ້. ຄລິບນີ້ມີຂ່າວດີມາຝາກນ້ອງນ້ອຍ. ໂອ້ໂຫ. ຮັບນ້ອງນ້ອຍໄປປາເຄັກວະ. ແຕ່ນ້ອງນ້ອຍບໍ່ຍອມ. ໄປບໍ່ນ້ອຍ ໄປບໍ່? ອ້າຍຊິຊື້ ແມ່ ໄອ້ນິວລາວເຮັດຂະໜົມມາແຊບໆ ກິນຂະໜົມວັນເກີດລູກລາວ. ແມ່ນບໍ່? ໂອ້ ໄປ ໄປຊະ ໄປ ຢາກໄປເບິ່ງໜ້າແມ່ຍ່າເດ້ຊະ. ເອີ ລາວເຮັດໂດນັດລ້ຽງລາວບໍ່ ເນາະ ເຄັກ. ແມ່ນແຫຼະ ອຸ້ຍ. ຄັນວ່າເປັນໄປໄດ້ເງິນເດືອນຢູທູບອອກ ພໍໄດ້ເງິນນີ້ກະຊິ ມາຈັດຢູ່ນີ້ ຊິບໍ່ ຂ້ອຍກໍຈັດຢູ່ເຮືອນຂ້ອຍພຸ້ນແຫຼະເນາະ. ຂ້ອຍເກີດຢູ່ເຮືອນຂ້ອຍ ບໍ່ເກີດຢູ່ເຮືອນເຈົ້າ. ເອົ້າ ຢ້ານວ່າມາຊຸມແຊວຫຼາຍຄົນເນາະ. ເອົ້າ ຢູ່ເຮືອນຂ້ອຍກໍອ້າຍໆ ຂ້ອຍບັກຫຼາຍໆ. ເຮືອນເມຍເນາະ. ບໍ່ລະ. ເອີ ໝານີ້ບໍ່ຢ້ານເນາະ. ເອົ້າ ໄປເຫັນມັນກວ່ານະ ມັນກໍຢາກຄືເພິ່ນ ກໍຢາກຄືກັນ. ມາອີ່ຫຼີສວຍບາດ. ມາອີ່ຫຼີແລ້ວ ມາກະແຈນະ ພໍໄດ້ປົກຖົງປົກໄຂ່ ດຽວພໍ່ກໍໄດ້. ດຽວພໍ່ ດຽວເຈົ້າ. ເວົ້າອີ່ຫຼີ ເຮືອນນ້ອງນ້ອຍອະ ຄະແນນມັນໄດ້ມາ ມາແຮງອີ່ຫຼີໄດ໋. ແບບລີ້ບໍ່ໄດ້ກະປຽກນະ. ມັນຜາ ຫາກກ່ອນຊິມາບາດໃດ ຄລິບເຮົາບາດນັ້ນໄດ໋. ກ່ອນຟ້າຝົນຊິມາ ຄລິບເຮົາບາດນັ້ນ. ຍອດແມ່ນໄປຍັງນີ້ ບໍ່ລອດແທ້ມື້ນີ້. ໄປນັ່ງຢູ່ລົດກໍບໍ່ໄດ້ເສຍເທົ່າໃດ. ໄປໄປ ໄປເກົ່າແລ້ວບາດ. ເອີ ໂອ້ ຜຶກແລ້ວບາດນີ້. ເອົາ ໂອ້ ຜຶກ ມັນຕູ້ຢັນແລ້ວຈັ່ງ. ເອີ ບໍ່ ກ່ອນມັນຊິມາ ຄລິບອ້າຍຕະຫຼອດນັ້ນແຫຼະເນາະ. ຄລິບແບບກຳລັງຊິປິດຄລິບເນາະ. ປິດແມ່ນເອີຍ ປິດເລີຍ. ບໍ່ແຫຼະ. ເອົ້າ ມັນຊິປຽກນະ. ໂອ້ ໝູ່ເຈົ້າສູ້ເອົາບໍ່ໄດ້ດອກ. ອັນນີ້ກໍບໍ່ໄດ້ນີ້ ອັນນີ້ກະ ອັນນັ້ນກໍບໍ່ໄດ້ ອັນນີ້ກໍບໍ່ໄດ້. ຍອມແລ້ວ. ເອີ ລົງຫຼັງຕິ. ບໍ່ແຫຼະ ກັ້ນນ້ຳບໍ່ໄດ້. ເອີ ແລ້ວໆ ແຕ່ເຮົາບໍ່ໄດ້ຖ່າຍແລ້ວ ເຮົາຊິສະແກນໃບໜ້າ. ບໍ່ ໝານີ້ ມັນກໍລຽວໄດ້ ສະແກນດວງຕາເວັນ. ມັນມຸດເຂົ້າໄປກໍລຽວເລີຍ ແລ່ນໆ ບໍ່ແຮງແລ້ວ. ລຽວຫຍັງຫັ້ນນະ? ໂອ້ ເອົາຄລິບໄປຄລິບນັ້ນ. ໂທລະສັບໃຜ? ໂອ້ໂຫ ສະບາຍຍາວ. ເມຍໂທຕາມນະ. ກັບມາລະ. ໂອ້ຍ ເມຍ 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 ແມ່ນບໍ່ເອີຍ? ສາມ ສອງ ເຫຼືອຫັ້ນນະ ຢາກໃຫ້ມາເບິ່ງນ້ອງສາວຂ້ອຍຜູ້ໜຶ່ງນີ້ແຫຼະ. ຢູ່ໃສຫັ້ນນະ? ບາດບ່າວຍາວເອີຍ. ນາແຂກນີ້ແຫຼະ ອຶດເຂົ້າຢາກປານະບ່າວເອີຍ. ເອົ້າ ນາແຂກຍັງມີຢູ່ບໍ່ເອີຍ? ເຫຼືອນ້ອງບໍ່ໄດ້ເລີຍ ຊິເຫັນແຕ່ເຈົ້າກໍໂທຫາແຕ່ເຈົ້າ. ຍັງບໍ່ເບິດຕິບໍ່ນາແຂກ? ໂດຍ ກໍໄດ້ໆ ກ່ອນນະບ່າວ. ຍັງບໍ່ເບິດຢູ່ບໍ່ນາແຂກກໍເທື່ອ? ເຮືອນຢູ່ໃສ ເຮືອນຢູ່ໃສ ນ້ອງນ້ອຍຈັກຢູ່ບໍ່? ອັນ ນ້ອງນ້ອຍນະ ຮູ້ຈັກ. ເອີ ອັນແມ່ນ້ອງອ້ຳຫັ້ນນະບ່າວ. ຮະ? ນັ່ງລົງ. ອັນທີ່ວ່າແມ່ນ້ອງອ້ຳຫັ້ນເດ້. ແມ່ນ້ອງອ້ຳ ອ້ຳແທ້ນະ. ເອີ ໂຕບ່າວແກ້ວຊື້ໝີ່ຊື້ຫຍັງເດ້ ຮູ້. ອັນເຮົາໄປມື້ນັ້ນຈັກບໍ່? ນ້ອງອ້ຳ ເດ້ ໂຕພຸ້ນນະ ທາງບ້ານນ້ອງອຶ່ງນ້ອງຕັນຫັ້ນເດ້. ອ້າຍເຄີຍໄປແຫຼະ. ເອົາ ແມ່ນບໍ່ລະ? ນີ້ ຮະ ຢ່າລັກ. ແມ່ນ້ອງອ້ຳ ແລ່ນໂທເບິ່ງນຳຫຼັງ. ນ້ອງອ້ຳໃສວະ? ບ່າວແກ້ວໄປ ນີ້ໆ ໂຕບ່າວແກ້ວມາເອົາເງິນໃຫ້ແມ່ ແລ້ວກໍມີເດັກນ້ອຍສາມສີ່ຄົນເດ້. ໄມ່ຮູ້. ມີຄລິບລາວຢູ່ດອກ ແຕ່ວ່າເຮົາບໍ່ຮູ້ນະ. ອ້າຍເຄີຍຖ່າຍບໍ່? ລາວທຸກຍາກບໍ່? ເອີຍ ເພິ່ນທຸກຍາກອີ່ຫຼີບໍ່? ກໍທຸກຢູ່. ປານໃດດອກ. ຕົກແຮງບໍ່? ເຫັນແຮງຄົນຕາບອດ. ເຫັນບໍ່ ອັນນ້ອງເຂົາຫັ້ນເດ້ ຕອນນີ້ ນ້ອງນ້ອຍສົກຕາບໍ່ຕາ? ອັນເຂົາເຈົ້າດຶກນ້ຳ ອັນຫຼິ້ນສົງການແລ້ວເຂົາດຶກນ້ຳຖົງນ້ອຍໆ ຖືກຕາລາວ ຕາລາວບອດເລີຍ. ແລ້ວກໍໃສ່ຕາທຽມແບບນີ້. ເອີ ນັ່ງເລົ່າເລື່ອງສູ່ເຮົາຟັງເດີ. ມີສະຕິເລີຍກະ ບໍ່ໄດ້ເອົາອີ່ຫຼີ ບໍ່ໄດ້ເປັນເດ້. ເອົ້າ ກໍມີແຄ່ວ່າຕົ້ນເຫດກໍຄືລາວໄປຫຼິ້ນສົງການ ແລ້ວເຂົາດຶກນ້ຳໃສ່ຕາລາວ ຕາລາວກໍເລີຍບອດ ແລ້ວລາວກໍໃສ່ຕາທຽມໄງ. ຈົບເທົ່ານັ້ນ. ເຫັນບໍ່ຕາທຽມລາວ? ເຂົາເຈົ້າ ອັນ ມັນເປັນຕາທຽມແບບເຂົາເຄືອບຕາສີຂາວຫັ້ນເດ້ ເຄືອບຕາເຮົາໄວ້. ໃສ່ເລນໃໝ່? ບໍ່ ບໍ່ ບໍ່. ມັນເປັນລູກຕາ. ໂອ້ ລູກຕາ. ເຈົ້າຮຽນທັນລາວບໍ່ອ້າຍນະ? ເອົາ ເປັນລຸ້ນນ້ອງເອື້ອຍອີກໃດ໋. ບໍ່? ແມ່ນ. ໂອ້ ເຮົາທັນລາວຢູ່. ຢູ່ ມ.7 ແລ້ວເຂົາຊິປະມານຮຽນຢູ່ ມ.5. ເອີ ລາວກະດາດຄິດຊູ້ ເອີ ໃສ່ຕາ ຄິດຊູ້ຊະບໍ່? ເອົ້າ ເອື້ອຍນະຄິດແບບວ່າ ຄິດວ່າຊິເປັນອັນພວກຢາງຂາວໆແບບສົບໃສ່ໃດ໋. ບໍ່ ເພິ່ນເອົາຄິດຊູ້ພັບໃສ່ເພິ່ນວ່າ. ຖາມອ້າຍ ອ້າຍເຫັນ ໃຫ້ມັນແຫ້ງເນາະ. ເອີ ແລ້ວອັນນີ້ບໍ່ໄດ້ ນັ່ງລົງໜ້ອຍ ນັ່ງລົງ ແບບແຄ່ແນມຜ່ານໆ ນັ່ງລົງ ບໍ່ໄດ້ຄ່ອຍສັງເກດ ນຶກວ່າ ໃສ່ວ່າຟັງຄວາມນີ້ບໍ່ເຮີຍ. ຄົນຈ່ອຍໆສູງໆເນາະ. ແມ່ນໆ ລາວມັກຍາມປະຕູດອກອ້າຍນະ. ເຈົ້າໄປນຳເຂົາລອຍແປວຕາລາວ. ເປັນລຸ້ນນ້ອງ ຮຽນ ເຮົາຮຽນຢູ່ ມ.7 ລາວຮຽນຢູ່ ມ.5 ແຫຼະ. ອໍ ເຮົາທັນລາວຕອນ ມ.6 ນີ້ແຫຼະລາວ ມ.6 ຫຼື ມ.5 ແຫຼະລາວນະ. ເຄືອບຕາທຽມ ຕາໄວ້. ແມ່ນໆ ລາວຄິດຊູ້ ເຮົາບໍ່ຖາມລາວແລ້ວ ເຮົາຄວາມມຶນເວົ້າ. ຖາມດູ ບໍ່ໄດ້ຢ້ານ. ບໍ່ ຈະເປັນຫຍັງ ເຮົາຖາມ. ເອົາ ເຮົາມັກອີ່ຕົນຄົນໃດ ເດັກນ້ອຍກະ ຈັກລາວກໍບໍ່ໄດ້ເລົ່າຫຼາຍເລື່ອງໃດແລ້ວ. ມີຄົນບໍ່ ຜູ້ຍິງພວກນີ້ແຫຼະ. ຝົນຊິຕົກອີ່ຫຼີໃດ໋. ເຂົາດຶກນ້ຳໃສ່ຕາ. ບໍ່ ມີອີກຜູ້ໜຶ່ງ. ຝົນຊິຕົກ ໝາກກະບົກຊິຫຼົ່ນ ຟ້າຊິຮ້ອງ ມາແລ້ວ ມາແລ້ວ. ຜົວຊິໜີ ຕີລູກຕີເຕົ້າ ເຕະແມ່. ເອີ ຢ່າເວົ້າດັງ. ເອີ ແມ່ເຖົ້າໄດ້ຊິພັນຄໍໂຕ. ເອົາອີ່ຫຼີເດ້ ເພິ່ນພາເວົ້າອັນນັ້ນເນາະ. ບໍ່ໄດ້ເນາະ ອັນຜູ້ພາເວົ້າກໍຊ່າງເວົ້າໄດ້ນີ້ກໍໄດ້. ຄຳສອຍເດ້. ໃຫ້ແນມກ້ອງ ແມ່ເຖົ້າຕົກໄຮ່ນາແຊງເພິ່ນວ່າ ປາຂະແຍງ. ບັດຍັງໄປນຳຕອດອີກຢູ່ເດີບັດ ໂດດເຂົ້າທ່າກັນບັດນີ້. ນິ້ວຂອງເຈົ້າກໍຕໍ່ພວກເຂົາກັບອັນໝໍໄພແລ້ວບໍ່? ຂອງພິເສກຫັ້ນແມ່ນ ແຕ່ວ່າ ແລງອ້າຍຈັດການແລງ. ເພິ່ນຊິຕໍ່ເອງ ຈະຕໍ່ເອງໃຊ່ບໍ່? ເອງເຮັດຫຍັງນັ້ນນີ້ເນາະ. ຕໍ່ເອງກໍຊື້ຟິວມາໃສ່ນີ້ໄດ໋. ຫຶ ໃສ່ຟິວບໍ່? ໃສ່ເນາະ ມັນຈັ່ງດີ. ຢ້ານມັນມັດບໍ່? ເຈົ້າໄປອັນມັດໃສ່ຫົວໝໍໄພແລ້ວມັນກໍຫຸ່ງເບິດຄືນແລ້ວເນາະ. ບໍ່ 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 ມັນໃສ່ສະວິກແດ່. ເອີ ຄັນມີສະວິກໄດ້ຢູ່. ສະວິກມັນແຖມມາຢູ່. ຄະແນນໃຈເຮັດແບບສະບາຍ ຕໍ່ໃຫ້ເປັນໄຟສູງນະ ສະວິກໄຟສູງໂລດ. ຕໍ່ຕົງເລີຍ. ຫາບັດເຫັນອັນນຳຫ້າງເຂົາຕໍ່ໃຫ້ຂ້ອຍຕະກີ້ນະ ອັນຕໍ່ເຂົາອັນນັ້ນນະ ຕໍ່ກັບອັນບ່ອນອັນເຮົາປິດເປີດກະແຈນະ. ເອີ ນັ້ນກໍໄດ້ ໄຟກະແຈກໍໄດ້. ເອີ ແນວເຮົາບິດມັນກໍຈັ່ງຫຸ່ງ. ເອີ ຫາກເຂົາເອີ້ນວ່າໄຟກະແຈ ໄຟກະແຈ ຫາກເຂົາບໍ່ໄດ້ຕໍ່ໃສ່ຫົວກະແຈ ເຂົາຕໍ່ໃສ່ກ້ອນໄຟລ້ຽວ ລະບຽບນະ. ໄຟບວກມັນຢູ່ກ້ອນໄຟລ້ຽວ ໄຟລົບຢູ່ໃນໂຄງ. ເຮົາກໍຜ່ານຟິວໂຕໜຶ່ງ ຊື້ຟິວໂຕ 15,000 ນະໃສ່. ມື້ໜ້າເຈົ້າຂັບມາຖືອັນກະແຈມາພ້ອມ ໃຫ້ບ່າວນິວຈັດການໃຫ້ເລີຍ. ໂອ້ ກໍໄປຕໍ່ຢູ່ເຮືອນບໍ່ກວ່າ. ແມ່ນເດ້ເນາະ. ເຮັດຕໍ່ຢູ່ເຮືອນ. ເອີ ອ້າຍເຮັດເອງ. ເອີ ແລ້ວແຕ່. ຢາກມີປະສົບການບໍ່? ໂອ້ຍ ບໍ່ຢາກເວົ້າ ຊິເປັນແບບຫຼັບຕາໄປຊິກໍເປັນ ຄັນມັນບໍ່ຊັອດບໍ່ໄໝ້ກະ. ຄັນມັນບໍ່ຊັອດບໍ່ໄໝ້ ຊິຍາກຫຍັງ ໄຟລົບໄຟບວກຊື່ໆ. ໃສ່ລົດຈັກ ກະມັນມີອັນປິດເປີດບໍ່ແຮງເນາະ. ສີເສືອ ເຮົາປິດລົດ ເຮົາບໍ່ຢາກ ສີແດງ ເຮົາກໍປິດໄວ້ເນາະ. ສີແຈ່ມຄືກັນນະ. ຊິກ່ຽວກັນ. ແມ່ນ ລົດເຮົາໃຊ້ຢູ່ຕະຫຼອດເດ້. ມັນບໍ່ຄືຕອນເຮົາສະໄໝຮຽນເວົ້າ. ໂອ້ ຕອນສະໄໝຮຽນໄປເຮັດດຽວນັ້ນ ໂອ້ ກໍເປີດດິນມັນມື. ໂອ້ຍ ໄປລວດແລ້ວບໍ່? ເອີຍ ມັນສະວິດມັນຕັດໃຫ້ເດ້ ເຮົາບໍ່ເປີດມັນກໍບໍ່ອອກ. ໂອ້ ຫາກທາງທີ່ດີໃສ່ຟິວເດີ. ຢ້ານແຕ່ພວກ ຢ້ານແຕ່ໝໍໄພແຫຼະເສື່ອມໄວ. ບໍ່ເສື່ອມ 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 ມັນບໍ່ແມ່ນແນວເສື່ອມ. ມັນເຈື່ອນເນາະ. ເອີ ກະແນວໝົດອາຍຸມັນ 3 ປີແລ້ວແມ່ນຢູ່. ແລ້ວມັນກະສາກເຂົາຕະຫຼອດ. ແຕ່ວ່າຊິມາໜັກໝໍຊັດລະບາດ. ບໍ່ໜັກ ມາໜັກ. ບໍ່ກ່ຽວ ໄຟບໍ່ໄດ້ພໍເທົ່າໃດວະ. ຕັດເອະນະບາດຕິ. ບໍ່ ເກັບໄອມັນຫຸງຕໍ່. ກໍລະບົບມັນກັນໄດ້ ຄັນວ່າພື້ນວ່າຮຸ່ງຕະຫຼອດກັນເນາະ. ແມ່ນ ມັນບໍ່ໜັກປານນັ້ນນະ ຫຼອດໄຟສອງຫຼອດນີ້ ຂອງເຮົາເອງຈັກຫຼອດເຈົ້າວ່າ ຈະນັບເບິ່ງ 80 ວັດໄດ້ຫວາ. ເອີ ວັດກໍບໍ່ແມ່ນວັດແທ້ດອກນະ. ວັດ ເຂົາບອກໃຫ້ຂ້ອຍປິດຕາລົດຄລິກຂ້ອຍຕະກີ້ ຂ້ອຍຊິປິດໃຫ້ມັນຮຸ່ງຕະຫຼອດ ປິດບໍ່ເປັນ. ລົດເຮົາພີເຊັກນະ ເຈົ້າວ່າຈັກຕາ? ຫົກຕາ ບັດນີ້ມັນມີຈັກຫຼອດບັດນີ້? ຕາທາງເທິງກໍຫຼອດໜຶ່ງ ສອງອັນຄູ່ໜຶ່ງ. ບັດຍາມໄຕ້ນີ້ຕາໄຟລົດເດີມເຮົາບໍ່ຕົກບໍ່? ບໍ່ຕົກ. ບໍ່ຕົກບໍ່? ໄຟມັນເກີນຢູ່ແລ້ວວະ. ອ້າຍຊິມຸງຫຼັງຄາ ຊື້ແຜ່ນຕາກແດດມາໃສ່ ຊິຕິດຄືລົດ 10 ລໍ້. ແຮງຄັກບາດນີ້ເນາະ. ໂອ້ ແບບໄປແບບຮຸ່ງໂຄດຖີບເລີຍ. ມັນຊິໄດ້ຄັນໄດ້ເວົ້າກັບບ່າວຕ້າ ພີ່ນ້ອງເອີຍ. ຈິນຕະນາການ. ເອີ ຕີລຳໂພງເລີຍ. ຕີອີກໄດ້ນີ້ ເຈົ້າຄັກຄັກບໍ່ນິວ? ຕີອີກ ໄປຮອດໃສຕີແຫຼະ. ເຫັນເມຍມັກຕີ ແຕ່ງໃສ່ລົດ ແຕ່ງລົດນະ ເປີດຊິງມາ. ເວົ້າເລື່ອງຕີແຕ່ກີ້ມີແຕ່ບ່າວຍາວແຫຼະ ມາບັດນີ້ບ່າວຕ້າ. ໄປຍາວສືບທອດໃຫ້ເນາະ. ພີ່ນ້ອງ ມືດມາ ມືດມາ ຕົກຮອດນາຂ້ອຍແດງໄຄ ພໍໄດ້ສີດຫຍ້າຂະຫຍະ. ເອີ ມີນ້ຳບໍ່ຈັ່ງສີດໄດ້? ມັນໃຫ້ມັນຊຸ່ມເດ້. ສະບາຍແລ້ວ. ໃຫ້ມັນໄປໝົດບໍ່? ແລ້ວມັນຫຍຸບໄດ້ ມັນມັດ ມັນຮ້ອນເດ້ ນາເຂົາ ເຈົ້າ. ດິນແຫ້ງຫຼາຍ ມັນກັບຢາເຮົາບໍ່ຢາກຊຶມເດ້. ອໍ ແບບມັນຊຸ່ມໆ ແບບມັນຈັບນຳໃບ ມັນ ເຮົາສີດໃສ່ມັນແຫ້ງບັບໄປໂລດ ແລ້ວຢາມັນກໍເບິດຄຸນນະພາບ. ຂອງເຮົາເບິ່ງນີ້ກໍຫັກ ໃຫ້ເບິ່ງ. ສີດ. ເວົ້າກັບຜູ້ຍິງນີ້ພີ່ນ້ອງເອີຍເນາະ ມັກລົມເລື່ອງຄວາມສວຍຄວາມງາມເດ້ພີ່ນ້ອງເອີຍ. ເອົ້າ ຈົ່ງແລ້ວກັນ ຈົ່ງໄດ້ຂ້າງໜຶ່ງ ມັນຊິຄືໝູ່ວ່າຂ້າງໜຶ່ງຈົ່ງບໍ່ໄດ້ ແລ້ວກໍໄປ ຍັງຢ່າງໜຶ່ງ ເມຍອ້າຍ ເຂົາວ່າຄົນຈົ່ງເລັບໄດ້ອະ ບໍ່ໄດ້ສູ້ເຮັດວຽກເດ້. ເວົ້າກ່ຽວແກ່ກັບເລັບ ເມຍອ້າຍ ອ້າຍບໍ່ເຄີຍເຫັນທາສີເລັບ. ຄົນຈົ່ງຫັ້ນໃດ໋. ຈັກວ່າໃຫ້ທາສີເລັບ ຈັກວ່າ ຈົ່ງໄດ້ຢູ່ ແຕ່ວ່າເຮັດວຽກແລ້ວກໍຫັກເບິດ. ເອີ ເຄື່ອງໜຶ່ງຫັກຄືເກົ່າ. ນັ້ນແຫຼະ ຄືນ້ອງນ້ອຍນີ້ບໍ່ໄດ້ເຮັດວຽກນີ້ ເລັບຍາວທຸກນິ້ວນີ້. ເຂົາດູແລຈ້າ. ຂ້ອຍເຮັດເລັບເຈວ. ເອີ ເນາະ ເຂົາດູແລເນາະ ເນາະ ເນາະ ສາມີເນາະ ເຂົາດູແລເປັນຢ່າງດີ. ໃຫ້ເບິ່ງເລັບນະ. ເອີຍ ດູແລສ່ຳໃດກໍຫັກ. ຕາ ມີຮອດແຫວນມົງແຫວນໝັ້ນດຽວນີ້. ເອີ ນີ້ນ້ອງນິວນາ. ນ້ອງນ້ອຍໝັ້ນກັບຜູ້ບ່າວ ພີ່ນ້ອງເອີຍ. ເພິ່ນໃຫ້ເຮົາຖືໃດ໋ ແຕ່ກີ້. ເອີ ເອື້ອຍກໍບໍ່ໄດ້ມີຜູ້ບ່າວໃດ ແຕ່ເຮັດງານຢູ່ໂຮງງານ ແລ້ວໃສ່ນິ້ວນີ້. ໃສ່ນ້ອຍ ແບມືຂຶ້ນ. ບໍ່ໄດ້ໃສ່ເດ້. ໃຫ້ເບິ່ງ ເບິ່ງ ໃຫ້ເຂົາໄດ້. ມາ ມາ ມີແຟນແລ້ວເຫຼີ ເພິ່ນວ່າເດ້. ໂອເຄ ໃສ່ແຫວນນິ້ວນາງເພິ່ນວ່າ. ບໍ່ໄດ້ ເຂົາໝັ້ນກັບຜູ້ບ່າວ ເຂົາຍັງຊິໃຫ້ເຮົາສວມຢູ່. ເຮົາເຫັນເພິ່ນຖ່າຍຮູບກັບຜູ້ບ່າວຢູ່ອັນ ອີຫຍັງ ບ່ອນເຮົາໄປຫັ້ນນະ. ເຫັນຢູ່. ອັນຄົວຈົມເດ້. ຢູ່ໃສ ຖ່າຍຮູບກັບຜູ້ບ່າວ? ລົງມາສະຕໍເບີຣີ ໂອ້ ສະຕໍເບີຣີ ສະຕໍເບີຣີຄູ່ມື້ຄູ່ວັນວະ ໃຜຊິບໍ່ເຫັນ. ດຽວເຂົາມີໃຫ້ລົງເນາະ. ນ່າ ເຂົາມີໃຫ້ຫຼິ້ນກໍ ຫຼິ້ນ ເຂົາມີໃຫ້ຫຼິ້ນກໍຫຼິ້ນ ຕ້ອງຫຼິ້ນໃຫ້ມັນຄຸ້ມ. ປານນັ້ນຍັງໃຫ້ເຮົາສວມຢູ່ເວີຍ ເຮົານະ ຄຽດ ຄຽດເດ້. ນ້ອງນ້ອຍມີແຟນປະບ່າວນິວ ຄອນເທັນເຮົາ. ເອີ ຄອນເທັນ ໃສ່ກໍໄດ້ແຫຼະ ຄອນເທັນເຮົາ. ຝົນມັນໄປທາງຄືນ. ມາອີກແລ້ວພີ່ນ້ອງເອີຍ ຝົນຟ້າອາກາດ. ຢູ່ນີ້ບໍ່ຕົກບໍ່ຢູ່ ແຖມມີແຕ່ເຈົ້າ ມັນເຮັດເຈົ້າອີກແລ້ວ. ໂອ້ຍ ມັນໂຄ້ງ ຜູ້ເຫັນບໍ່ ຕົວມືດຂຽວນະນີ້ ຄັນຕົກກໍບໍ່ເຫັນນີ້ນະ. ໄປ ມາໃຫ້ກິນເລີຍ. ຕົກແຮງດີເລີຍເນາະ. ນ່າ ເປັນຫຍັງຊິບໍ່ມາ ອ້າຍມັນມາຫາເຮົາແລ້ວນີ້. ເນາະ. ເອີ ອ້າຍມັນມາແລ້ວນີ້ນະ. ຕົກຢູ່ ແຕ່ມັນຊິບໍ່ແຮງ ພຸ້ນໂງ່ນດຳມັນໄປທາງພຸ້ນເລີຍ. ມັນຊິເປັນແບບພູຊ້າງແຮງ. ເອີ ເວົ້າແລ້ວກໍ ບໍ່ອ້າຍ ເວົ້າແລ້ວກໍພາກັນມື້ໃດມື້ໜຶ່ງເອົາລົດຈັກໄປພູຊ້າງແຮປະ. ໂອ້ ເອົາໄປຫຼິ້ນ. ເອີ ຫຼິ້ນຢູ່ນີ້. ມາຖ່າຍຮູບຢູ່ນຳ ຖ່າຍຄລິບໄປນຳ. ເອີ ຖ່າຍຄລິບ ຖ່າຍຫຍັງໄປ. ເອີ ຊິໄປຫາອັນ ໄປຫຍັງເກາະ ໃຫ້ພໍ່ແມ່ພີ່ນ້ອງເຮົາຄາຍຄວາມຄຽດໄປໃນໂຕນະ ໄປເບິ່ງວິວທຳມະຊາດເມືອງລາວເຮົາຫັ້ນນະ. ມີຢູ່ໝູ່ຊວນໄປທາງທ່າແຂກ ອ້າຍນະບໍ່ມີເງິນໃສ່ນ້ຳມັນລົດ. ໂອ້ ໄປຖ້ຳພູກອງແລງເດ້. ໂອ້ ກັບຖ້ຳປາເຊື່ອມ. ຊ່ຳໄປນັ້ນຫາ ລົດຈັກເຮົານະປະມານ 500,000 ໃຫ້. ບໍ່ໄດ້ ເຂົາຊວນຂີ່ລົດໃຫຍ່ໄປ. ຢ່າແຫຼະຊະ ເຮົາລົດມີແຕ່ປັນຍາຂີ່ລົດຈັກດອກໄປໄກ. ໂອ້ ລົດຈັກ ມັນກໍໄດ້ຂີ່ແບບໃດ. ລົດຈັກ ແມ່ນ ໃສ່ນ້ຳມັນສອງຖັງເລີຍ ໄປກັບໄດ້. ແມ່ນ ໄປບໍ່ ເວົ້າຖືກກັນໄປບໍ່ເອື້ອຍ? ລົດຂ້ອຍ ເອີ ໄປບໍ່ອ້າຍ? ສາຍລຸຍຢູ່ແລ້ວ. ໄປກໍໄດ້ ໄປຢູ່ ແບບເຮົາຄ່ອຍໆໄປ ໄປນອນຈັກສອງຄືນສາມມື້ນະ. ສອງຄືນສາມມື້. ສາວໄຫ້ຮອດອູ້ໆເລີຍ. ຈັກໂຕຊິໄຫ້ຄືເນາະ ລູກສາວ ລູກສາວໃສ່ຮອດໂຕແລ້ວບໍ່ຮັກແລ້ວ. ເວົ້າແບບວ່າໄປນັ່ງຫຼິ້ນຖ່າຍຄລິບວິວທຳມະຊາດ ໜ້າຜານີ້ນະ. ຂຶ້ນໄປຄິດຮອດນ້ອງນ້ອຍ ໄປໆໆໆ ເມືອຕິ ເມືອນະ ເມືອນະ ເອົານ້ອງນ້ອຍໄປນຳ ເອົາໄປບໍ່? ໄປບໍ່ນ້ອຍ? ນ້ອງເຮົາໄປໄກ ໄປເບິ່ງເລີຍ. ຢາກໄປເມືອງເຟືອງເຮົາ. ໄປແຫຼະ. ຄັກໆໆ ຄະແນນວ່າໄປອີ່ຫຼີ ຄ່າຫ້ອງຈະຕ້ອງອອກເອງ ຍອມ ຊ່ອຍບໍ່ໄດ້ໂຕນີ້ ເລື່ອງຢູ່ເລື່ອງກິນນີ້ຊ່ອຍໄດ້ຢູ່. ໄດ້ ໄດ້. ເຈົ້າມີເງິນຄ່າຫ້ອງຈັກລ້ານໜຶ່ງ ລ້ານປາຍນີ້ ອ້າຍຊິພາໄປນຳ. ຈັກເຮົາໄປ ຂີ່ລົດຈັກ. ຢາກໄປຢູ່ເຮົາ. ໄກເນາະ. ຊ້ອນກັບໃຜກໍໄດ້. ອ້າວ ໂຕແລ້ວຜູ້ບໍ່ມີຜູ້ຊ້ອນເນາະ. ກໍໄດ້ຢູ່ ເຮົາກໍບໍ່ມີຜູ້ຊ້ອນ. ຄັນຊ້ອນນຳອາຫານຄ່ານ້ຳມັນໄດ້ບັດນີ້. ໄປນຳ. ບໍ່ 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 ບໍ່. ນ້ຳມັນນີ້. ບໍ່ນ້ອຍ ອ້າຍບໍ່ເອົາຄ່ານ້ຳມັນນະ. ອ້າຍຖ່າຍຄລິບໂຕກ່ອນ ພານ້ອງນ້ອຍໄປຫຼິ້ນແບບ ອໍ ໂງ່ນ ໄປຍາມນີ້ມັນງາມເດ້ ມັນຂຽວ. ງາມ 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 ງາມ. ເສຍດາຍ ລົງປາກເຊຕອນນັ້ນກໍໄປ. ໄປບໍ່ອ້າຍຍາວ ພາເມຍໄປຫຼິ້ນ. ໂອ້ຍ ວິວບໍ່ໄດ້ ຮ້ອນກໍຮ້ອນ ໄປຊ່ວງຍາມຝົນ. ພາລາວໄປຫຼິ້ນແດ່ເອື້ອຍ. ເບິ່ງ ຟັງເບິ່ງວັນທີ ເວົ້າຊື່ໃດ ບໍ່ໄດ້ພາກັນໄປໄດ້. ເນາະ ຟັງເບິ່ງວັນທີ. ບໍ່ມີແນວເວົ້າ. ຄັນເຮົາຊວນໄປອີ່ຫຼີໄປບໍ່? ໄປບໍ່ເອື້ອຍ? ນ້ອຍກໍຊິບໍ່ໄປ. ໜຶ່ງຄືນສອງມື້ໄດ້ຢູ່. ໄດ້ຢູ່ຊັ້ນນະກະ ຄືວ່າບໍ່ໄດ້ໄກເນາະ ແຂກຊື່ໆກະ. ແຂກ ຄັນຄືລົດໃຫຍ່ມັນກໍໄປກັບໄດ້ຢູ່ແລ້ວ. ໄປບໍ່ອ້າຍ? ລົດບໍ່ພໍອັນ ທ່າແຂກ. ມັນບໍ່ໄດ້ໄກແຫຼະ ລົດນຳຊົ່ວໂມງ. ເທິງ ບໍ່ຂຶ້ນໄປແມ່ນບໍ່? ເທິງມີທາງ ທາງວຽງ. ບໍ່ແມ່ນ. ໄປບໍ່ອ້າຍຕາ? ເມຍຢາກໄປນະ. ຖືກເລກກ່ອນ. ໂອ້ຍ ຂ້ອຍບໍ່ໄດ້ໄປທ່ຽວ. ໄປບໍ່ອ້າຍວຽດ? ຂ້ອຍວ່ານຳໝູ່ໃຫ້ຂ້ອຍໄປທ່ຽວ. ມີເງິນໄປຢູ່ ຄັນມີເງິນນະ. ຍັງຍາກນຳເງິນ. ບໍ່ວຽດ ມີເງິນລະເພາະ ເຮົາບໍ່ໄດ້ໄປລົງຫົວພະບາງ ເຮົາໄປທາງພຸ້ນທ່າແຂກກໍໄດ້ນະເນາະ ຢູ່ໃກ້ໆກໍໄດ້ດອກ ຢ່າງໜ້ອຍນະ. ແປເອີຍ ມັນຍາກນຳທ່ານໄກສອນ. ຍາກນຳລຸງໄກສອນແຫຼະມື້ນີ້. ເຮັດນີ້ເນາະ. ບໍ່ ຄັນເຮົາໄປອັນລົດຈັກຊ່ຳ 10 ຄົນ ເຮົານີ້ເງິນ 10 ລ້ານກໍພໍ. ຜູ້ລະລ້ານບໍ່? ຜູ້ລະລ້ານ ລ້ານ ໃຫ້ມັນຕິ ແບບວ່າ ເຂົາຊິເອົາໃໝ່ແລ້ວ. ບໍ່ຊັ້ນກະເຮົາໂຮມເງິນກັນເຂົ້າຄົນລະ 3 ແສນ 3 ແສນນີ້ນະ ໄປນຳກັນ ເບິດ. ໄປແບບເປັນທິບເປັນທົວໄປນະ. ເຂົ້າກັນ ເຮັດຫຍັງກໍເຂົ້າກັນເບິດຫັ້ນນະ. ແບບວ່າເກັບເງິນໂຮມກັນ ມີຜູ້ໜຶ່ງຖືເງິນ ແບບວ່າຍາມ ແມ່ນ ຈ່າຍກັບເພິ່ນ ຈ່າຍແລ້ວຜູ້ດຽວຈ່າຍເລີຍຫັ້ນນະ. ຄົນລະ 3 ແສນ 3 ແສນ ຄ່ານ້ຳມູກນ້ຳມັນກໍໃຫ້ຜູ້ດຽວໂລດນະຈ່າຍ. ມັນຊິໝົດເທົ່າໃດກໍຢ່າ. ໂອ້ ເຮົາກຳໄລແລ້ວ ເຮົາລົດເຮົາຖັງໃຫຍ່ ເນາະ. ໂຕລົດກິນທ່ຽວບໍ່ເລີຍ ໂດນມັນໂຕເຕັມຖັງ. ເຮີ້ຍ ມາພີ້ ເຮົາເວົ້າກັນເລື່ອງໄປທ່ຽວນີ້. ເອົາເມືອແຕ່ດົນແລ້ວ ວ່າຢາກໄປຂຸນກອງຫຼອກກອງແລງຫຍັງໄປນີ້ແຫຼ້ວ. ໄປຫາປີນພູປີນຜາ ຂີ່ລົດຈອກລົດຈັກແລ້ວໄປເຮົາ. ໂອ້ ຖ້າແຂກ ຂີ່ລົດຈັກ. ຊິວໆ ລົດຈັກຂ້ອຍມີແຕ່ອັນນັ້ນ. ເຈົ້າກໍສອງຄົນ ເຈົ້າຂີ່ລົດເອັມຂ້ອຍ. ປາໂທ້ ເອົ້າ ລົດເອັມຂ້ອຍມີເອກະສານຄົບ. ມີເອກະສານເນາະ. ເອົ້າ ມັນກໍໄວຢູ່ ເໝືອນມັນຊິບໍ່ໄວເນາະ. ແມ່ນ ມັນອັນນັ້ນ ວິບາກຂ້ອຍເດ້. ເຫັນບໍ່ ເຂົາສາວສີໄປກ່ອນຊິລົງໄທນະ ໄປທ່ຽວທາງໄທ. ເອົານ້ອງນ້ອຍໄປນຳນີ້. ເຈົ້າກໍຂີ່ກັບນ້ອງນ້ອຍ. ຂ້ອຍຂີ່ກັບນ້ອງນ້ອຍ ພີຊີເອັກຂ້ອຍ. ນິວນ້ອຍ. ແລ້ວເຈົ້າ ບໍ່ແລ້ວ ເຈົ້າຈະຂີ່ວິບາກກັບນ້ອງນ້ອຍ. ບໍ່ແລ້ວ ມັນກໍມຶນກົ້ນແຫຼະ. ບໍ່ ວິບາກມັນຊົກ ມັນຍືກໆໆ. ໂອ້ ນຸ້ມໃດວິບາກ ຂີ່ດຶງ ຢາກໃຫ້ເຈົ້າຂີ່ກັບນິວນ້ອຍ. ນິວນ້ອຍຄອຍຮັກ. ເວົ້າອີ່ຫຼີເຮີ້ຍ ຢາກໄປອີ່ຫຼີໃດ໋ ບໍ່ເຄີຍໄປນຳໝູ່ຈັກເທື່ອນະ ເຫັນແຕ່ເຂົາໄປ. ເຂົາວ່າຕາຊິໄປບໍ່? ເດ້ ກໍປຶກສາຫາລື. ແຕ່ອ້າຍຍັງບໍ່ຖືກເລກວ່າ ຍັງບໍ່ທັນມີເງິນ. ເວົ້າບໍ່ຖືກເລກພຸ້ນ. ບໍ່ ເວົ້າແບບ ເວົ້າບັດມີເງິນຊະ. ໄປບໍ່ເນາະ? ເຂົ້າກັນຄົນລະ 5 ແສນໄປ ໂຮມເງິນກັນນີ້ ຂ້ອຍ 5 ແສນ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 ແລ້ວ. ປະຢັດບໍ່? ແມ່ນ ງົບປະຢັດ. ທ່ຽວແບບງົບປະຢັດ. ນີ້ໜ້ອຍ ສອງພັນກັບອັນນີ້ເດ້ ນີ້ໜ້ອຍ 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 ເນາະ ໄປຫານອນນຳອັນໜ້າທາງເຂົ້າຖ້ຳນຳຫັ້ນຕິ. ນອນໜາວ ສອງພັນກັບອັນນີ້ເດ້. ປວດຫຍ້ານອນຊາເນາະ. ໄປຂໍນອນຢູ່ວັດ ຄືແບບອັນບ່າວກະຕຸນໄປເດ້ ລາວຖ່າຍຄລິບນະ ໄປຫາຂໍນອນໃນວັດ ໄດ້ໃດ໋ລາວກະ. ກໍໄດ້ ນຳວັດເພິ່ນໃຫ້ນອນຢູ່ໄດ້ ເວົ້າເປັນຈິງເປັນຈັງນີ້ເດ້ນະ. ນອນເປັນຈິງເປັນຈັງນີ້. ບ່າວສຸກຫັ້ນເດ້ ເຈົ້າຮູ້ບໍ່? ສຸກບ້ານສວນຢູ່ໃນຫັ້ນນະ. ກໍກີ້ນີ້ລາວກໍໄປ. ບ່າວສີສຸກນະ ຂີ່ລົດຈັກໄປກັບອັນກຸ່ມລາວ. ລາວຮັບຢູ່ ລາວໄປເນາະ ແບບດຽວນີ້ຮອດໃຕ້ ໃຕ້ຮອດເໜືອໄດ້ ລາວໄປນະ. ໄປແບບນອນວັດເລີຍນະ ງົບປະຢັດ. ໄປບໍ່ສະປະ ມື້ອື່ນໄປ. ບໍ່ຢ້ານເດ້ຂ້ອຍນະ ໄປເລີຍ. ໄປ. ເຈົ້າກັບນ້ອງນ້ອຍ. ນ້ອຍກໍໄປ ນ້ອຍນະ. ແຕ່ວ່າຂ້ອຍບໍ່ມີລົດ. ລົດຂ້ອຍ ຂ້ອຍຍັງວ່າ ເສຍສະຫຼະໃຫ້ພຸ້ນນະເນາະ. ຂ້ອຍພີເຊັກໄດ້. ໂອ້ ມາເລີຍເດ້. ຝົນຕົກເດ້. ຕົກເລີຍ. ຂ້ອຍວ່າແລ້ວ ຂ້ອຍຊິຈົບຄລິບແລ້ວ ມັນມາໂລດຝົນນະ ເຫັນບໍ່ພີ່ນ້ອງເອີຍ. ເອົາສະເບວຖ່າຍເຈົ້າ. ໄປໆ ພີ່ນ້ອງ ບັດນີ້ຂໍໂຕຈົບຄລິບກ່ອນພີ່ນ້ອງເອີຍ ດຽວເບິ່ງພາຍຸໄປອີກກ່ອນ. ບໍ່ ເຈົ້ານັ້ນໄດ້ຄລິບພາຍຸເລີຍ ຄລິບຈົບ. ໂດຍ ສະບາຍດີພີ່ນ້ອງເອີຍ ຢູ່ດີມີແຮງ ສະບາຍດີເດີ ບັນຍາເດີ. ໄປ ບັດນີ້ຂ້ອຍຊິແປກໝູ່ ຂ້ອຍຊິຂຶ້ນນັ່ງຢູ່ຫຼັງຄາ. ເອີ ບໍ່ປຽກ.